ສຳບາຍດີເດີພໍ່ແມ່ພີ່ນ້ອງ, ພົບກັບຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະຫຼອນເນາະ. ມື້ນີ້ຊິມາເຮັດປົ່ນກົບເນາະ, ເມນູເຊົ້າວັນນີ້ ຄືເຮົາຊື້ກົບມານີ້ ເຮົາຊິປົ່ນເນາະ, ເຮົາຕັດຕີນຕັດຫົວອອກລຽບຮ້ອຍເນາະ, ເຮົາຊິເອົາແຕ່ຕົວ. ນີ້ ເຮົາກໍດຶງໄສ້ດຶງພຸງມັນອອກ, ເຮົາບໍ່ເອົາ. ນີ້ ເຮົາຊິເອົາແຕ່ນ້ຳມັນເນາະ. ລ້າງມັນສະອາດແລ້ວກໍເອົາໄປຕົ້ມ. ລ້າງໃຫ້ມັນກ້ຽງໆ ມັນຈະໄດ້ບໍ່ຄາວເນາະ. ຄັ້ນເກືອພ້ອມ, ດຽວເອົາເກືອມາຄັ້ນກ່ອນ. ເອົາໃສ່ເກືອ ເພາະວ່າເຮົາບໍ່ໄດ້ດັງເຕົາເນາະ, ປົກກະຕິຊິເອົາໄປເຜົາໄຟກ່ອນ ແຕ່ເສຍເວລາເນາະ ດັງເຕົາ, ເຮົາກໍເລີຍມາຄັ້ນເກືອແທນເນາະ ເພື່ອດັບຄາວ. ນີ້ ຄັ້ນແລ້ວກໍລ້າງໃຫ້ສະອາດແລ້ວກໍແລ້ວ ແລ້ວເຮົາເອົາໄປຕົ້ມ. ຖ້າເຮົາເອົາໄປເຜົາໄຟນະ ມັນຊິບໍ່ຄາວນະ, ມັນຊິຫອມ ຫອມແບບກິ່ນຖ່ານ ເຜົາຖ່ານ, ແຕ່ວ່າບໍ່ໄດ້ດັງ ກໍເລີຍຄັ້ນເອົາ. ຄັ້ນເກືອແລ້ວກໍລ້າງສະອາດເລີຍ. ສອງໂຕນີ້ 60 ບາດເລີຍ ຊື້ກົບແບບກາງໆ ບໍ່ໃຫຍ່ບໍ່ນ້ອຍເນາະ. ຮຽບຮ້ອຍ ດຽວເຮົາຊິໄປຕົ້ມນ້ຳຖ້າເລີຍ. ລະຫວ່າງທີ່ເຮົາຊິໄປລ້າງຜັກ ເຮົາລ້າງອ່າງໄວ້ລຽບຮ້ອຍກ່ອນເນາະ, ມັນຈະໄດ້ບໍ່ເໝັນ ຈະບໍ່ເໝັນຄາວ. ເຮົາລ້າງທຸກຄັ້ງນັ້ນແຫຼະ ແຕ່ເຮົາບໍ່ໄດ້ຖ່າຍເນາະ. ແລ້ວກໍເອົາຜັກລົງມາແຊ່ ເຮົາກໍຊິໄປຕົ້ມກົບບາດນີ້. ລ້າງສະໄລ ເວລາເຮົາໄປໃສ່ມັນກໍບໍ່ຄາວແບບນີ້. ເຮົາລ້າງອ່າງແລ້ວ ເຮົາກໍຊິເປີດນ້ຳ. ອັນນີ້ເຮົາຊິລວກຜັກກິນກັບເນາະ. ອັນນີ້ເອີ້ນຜັກແປ້ງນົວຫຍັງເດ້ ຍອດສະຍຸງສະຍາງ ເຮົາກໍຈຳບໍ່ໄດ້ ຈັກແມ່ນຈະບໍ່ ເດົາເອົາ. ແລ້ວກໍເດັດເອົາອ່ອນໆ ເພາະວ່າມັນຖືກຝົນມັນຊິອ່ອນ. ນີ້ ຫັກແຕກປຸບໆໆ ລວກກິນກັບປົ່ນນີ້ແຊບ. ໃບ ນີ້ເຮົາມາຄ້າງໝໍ້ໃສ່ນ້ຳລຽບຮ້ອຍເນາະ, ກໍເປີດແກັສ ໃສ່ມະຂາມປຽກ ແລ້ວກະຫົວຈັງໄຄ ແລ້ວກະໝາກເລັ່ນເນາະ ໃສ່ສອງໜ່ວຍ ດັບຄາວ. ໃສ່ຫົວຈັງໄຄສອງຫົວ ຕາມດ້ວຍນ້ຳປາແດກ. ໃສ່ເກືອພ້ອມເນາະ, ໃສ່ເກືອໄປໜ້ອຍໜຶ່ງ, ປິດຝາໄວ້ ລໍມັນພົດແລ້ວຄ່ອຍເອົາກົບເຮົາລົງເນາະ. ນີ້ ເຂົ້າໜຽວເຮົາກໍສຸກແລ້ວເນາະ, ຕອນເຮົາໜຶ້ງເຮົາບໍ່ໄດ້ຖ່າຍ. ສຸກລຽບຮ້ອຍ ຂາວ. ອັນນີ້ເຂົ້າໜຽວທີ່ຊື້ມາໃນຕິກຕັອກເນາະ, ຊື້ມາໃໝ່ ໃນຕໍ່ຕໍ່ ຂາວງາມ ຫອມນຸ້ມ ກໍຄືເຮົາໄປຊື້ຕາມຮ້ານຄ້ານະ ບໍ່ແຊບເດ້ ກິນແຂງກໍແຂງ ແຕ່ວ່າລາຄາມັນກໍແພງແດ່ເນາະ ແຕ່ວ່າກໍແຊບ ຂາວຂະໜາດ. ສ່ວນໝໍ້ນີ້ເຮົາຊິລວກຜັກເນາະ, ຕົ້ມນ້ຳໄວ້ກ່ອນ. ໃສ່ເກືອເລັກນ້ອຍ ແລ້ວກໍປິດຝາ. ລະຫວ່າງເນາະ ລໍນ້ຳພົດ ເຮົາກໍມາລ້າງຜັກທີ່ເຮົາແຊ່ນ້ຳເກືອໄວ້ເນາະ, ເຮົາຕ້ອງແຊ່ນ້ຳເກືອ. ອັນນີ້ໝາກຖົ່ວ ເຮົາກໍຊິບໍ່ໄດ້ລວກເນາະ, ເຮົາຊິກິນສົດ. ລ້າງໄວ້ກ່ອນ. ຊິມີກະຫຼ່ຳພ້ອມ, ເຮົາຊິລວກກະຫຼ່ຳ ແລ້ວກໍຜັກອັນນີ້ ແປ້ງນົວ. ມີໜໍ່ໄມ້ຕົ້ມນຳເດ້ ເຫຼືອຈາກການແກງມື້ວັນກ່ອນ ວັນອາທິດນະ. ນີ້ກໍເຫຼືອໄວ້ ຕົ້ມຈືດລຽບຮ້ອຍແລ້ວ. ຄ່ອຍນ້ຳເກົ່າກິນກ່ອນ. ກໍຊິລ້າງຜັກເຮົາສະອາດ ແລ້ວກໍເຮົາຊິໄປລວກ ເອົາໄວ້ກິນກັບປົ່ນແຊບໆ. ເຮົາລ້າງຜັກແລ້ວ ນ້ຳ ຕົ້ມເຮົາກໍຟົດພໍດີນະ ນ້ຳຕົ້ມກົບເຮົາ. ເອົາກົບລົງເລີຍບັດນີ້. ເຮົາປົກກະຕິກໍຊິໃສ່ບັກພິກນຳຕົ້ມ ເພາະວ່າມື້ນີ້ມີແຈ່ວເນາະ ແຈ່ວທີ່ຕຳໄວ້ແລ້ວມັນກິນບໍ່ເບິດ ກໍເລີຍຊິເອົາມາໃສ່ປົ່ນເອົາ ກໍເລີຍບໍ່ຕົ້ມອັນບັກພິກເນາະ. ອັນນີ້ຊິເປັນໜໍ່ໄມ້ທີ່ເຮົາຕົ້ມໄວ້ ແລ້ວກໍລ້າງ ແລ້ວກໍເອົາໄປກິນໄດ້ເລີຍ ແຊບ. ມັນຈືດແລ້ວ. ນ້ຳຕົ້ມຜັກເຮົາກໍເລີ່ມຟົດແລ້ວເນາະ ດຽວຊິເອົາຜັກລົງບັດນີ້ ເອົາກະຫຼ່ຳລົງກ່ອນ. ຕາມດ້ວຍຜັກ ແປ້ງນົວ ດຽວມັນຍຸບມັນກະບໍ່ລົ້ນໝໍ້ແລ້ວ. ປິດຝາໄວ້ເນາະ ຮຽບຮ້ອຍ ລໍມັນສຸກ. ນີ້ລວກຜັກ ເຮົາລວກແລ້ວຮຽບຮ້ອຍເນາະ ກະຫຼ່ຳ ຜັກ ອັນແປ້ງນົວ ແລ້ວກະໜໍ່ໄມ້. ໜໍ່ໄມ້ເຮົາກໍເອົາໄປອຸ່ນ ໄປຕົ້ມອີກຮອບໜຶ່ງເນາະ ມັນຈະໄດ້ແບບຫວານໆ. ມາເບິ່ງຕົ້ມກົບຂອງເຮົາເນາະ ສຸກຮຽບຮ້ອຍ ນີ້ ເປື່ອຍແລ້ວ ດຽວຊິຕັກລົງໃສ່ຄົກເລີຍ. ນີ້ໜ້າຕາປະມານນີ້ເນາະ ລົງໃສ່ຄົກ. ສ່ວນແຈ່ວເຮົາໃສ່ໄປແລ້ວເນາະ. ສ່ວນອັນນີ້ເປັນຜັກຫອມເນາະ ເຮົາຊອຍໄວ້ຮຽບຮ້ອຍ ມີຫອມເປ ແລ້ວກະຫອມບົ່ວ ແລ້ວກະຜັກຊີເນາະ. ດຽວເຮົາຊິຕຳບັດນີ້ ຕຳໃສ່ບັກພິກທີ່ເຮົາໃສ່ໄວ້ນະ. ເຮົາຊິບໍ່ພາປຸງເພີ່ມເນາະ ເພາະວ່າຢູ່ໃນບັກພິກມັນກໍໃສ່ເຄື່ອງປຸງແລ້ວຮຽບຮ້ອຍເນາະ. ເຮົາກໍຊິຊິມເບິ່ງກ່ອນ ຖ້າບໍ່ພໍດີເຮົາຈັ່ງເພີ່ມ. ປົ່ນກົບຂອງເຮົາເປັນຕາແຊບຂະໜາດ ເຕັມຄົກເລີຍ. ເຮົາຕຳກົບແຫຼກແລ້ວເນາະ ເຮົາຊິເອົານ້ຳ ອັນນີ້ນ້ຳຕົ້ມກັບຕົ້ນ ອັນຜັກຫອມທີ່ເຮົາຊອຍໄວ້ ເທລົງເລີຍ. ນີ້ ໜ້າກິນສຸດໆ. ມາເດີ ມາກິນເຂົ້ານຳກັນແຊບໆ ບາດນີ້. ນີ້ປົ່ນກົບ ກິນກັບລວກຜັກ ແຊບແທ້ແນ່ນອນເນາະ. ນີ້ໜ້າຕາກໍຊິປະມານນີ້. ໂຫ ໃນກ້ອງມັນເຫັນຊັດບໍ່? ລອງເປີດໄຟເດ ມັນມືດໆ. ເອີຍ ມືດ ໄຟມືດຕັ້ງນານ. ຂໍອະໄພນຳຫຼາຍໆເນາະ ເພາະວ່າບໍ່ໄດ້ເບິ່ງ ໜ້າຈໍມືດຕຶ໋ໆ ເພາະວ່າເຮັດແຕ່ເຊົ້າເນາະມື້ນີ້. ປາດ ເປັນຕາແຊບ. ດຽວຊິມເບິ່ງກ່ອນເນາະ ຖ້າບໍ່ພໍດີເຮົາກໍເພີ່ມໄດ້. ເຮົາບໍ່ພາປຸງ ເພາະວ່າເຮົາປຸງໃນແຈ່ວແລ້ວ. ໜ້າກິນຂະໜາດ ມັນດີເດ້. ກົບຍາມນີ້ກໍໄດ້. ດຽວຊິມເບິ່ງກ່ອນເດີ. ດຽວເພີ່ມແປ້ງນົວນິດໜຶ່ງເນາະ ເພາະວ່າມັນອອກເຄັມໆ ບໍ່ນົວເນາະ. ນີ້ໃສ່ແປ້ງນົວໄປເຄິ່ງຊ້ອນນ້ອຍພໍ. ໃສ່ນ້ຳຕານອີກໜ້ອຍໜຶ່ງເນາະ ປາຍຊ້ອນ. ຖ້າຜູ້ໃດບໍ່ມັກບໍ່ຕ້ອງໃສ່ກໍໄດ້ນະ ແຕ່ວ່າມັນນັ້ນ ມັນສົ້ມ ເພາະວ່າໃສ່ສົ້ມຫຼາຍ ຢ້ານກົບມັນຄາວເນາະ. ໃນແຈ່ວກໍມີບັກນາວເນາະ ຂ້ອຍບີບບັກນາວ ແຈ່ວບັກນາວນະ ມັນເລີຍອອກສົ້ມໆ ກໍເລີຍຕັດສົ້ມໂດຍການເຕີມນ້ຳຕານແປ້ງນົວນິດໜຶ່ງກໍພໍນະ. ສ່ຳນີ້ກໍແຊບແລ້ວ. ປາດ ໜ້າກິນຂະໜາດ. ຈ້ຳເຂົ້າໜຽວຮ້ອນໆ ນີ້ ຂາກົບ ນີ້ຂາກົບ ເປັນຕາແຊບຄັກໆ. ມາເດີ ບັດນີ້ມາກິນເຂົ້າບັດນີ້. ດຽວຊິມເບິ່ງອີກຮອບໜຶ່ງເນາະ ພໍດີຍັງ. ພໍດີແລ້ວ. ມັນຊິສົ້ມແຮງ ເພາະວ່າໃສ່ສົ້ມ ແລ້ວກໍແຊບ ສົ້ມແຊບນຳ ບໍ່ຄາວເລີຍ. ດຽວກິນເຂົ້າກິນນ້ຳກັນເດີ ບັດນີ້ເດີ. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.